ເຄ ກໍທັກທາຍສະບາຍດີທຸກຄົນເນາະ. ດຽວມື້ນີ້ຈະມາແນະນຳວິທີການປ່ຽນພາສາເນາະ ກໍຄືພາສາທີ່ຢູ່ໃນ Google Chrome ເນາະ ຫຼືວ່າພາສາທີ່ຢູ່ໃນອິນເຕີເນັດຫັ້ນແຫຼະ. ເວລາທີ່ເຮົາເຂົ້າເສີດຫາຂໍ້ມູນຫຍັງຕ່າງໆ ເຮົາຈະເຂົ້າ Google ເນາະ. ຖ້າວ່າມັນເປັນພາສາອັງກິດເນາະ ເຮົາຢາກປ່ຽນເປັນພາສາອື່ນ ເຊັ່ນວ່າພາສາໄທເນາະ ກະວິທີງ່າຍໆເນາະ ກະຄືເຂົ້າມານີ້ເນາະ ອັນນີ້ແມ່ນຜ່ານ Google Chrome ເນາະ. ເວລາທີ່ເຮົາເຂົ້າມາປຶບ ແລ້ວມັນຈະມີໂລໂກ້ ຫຼືວ່າໂປຣໄຟລ໌ຂອງເຮົາຢູ່ນີ້ເນາະ. ອັນນີ້ເປັນ Google Account ຂອງເຮົາເນາະ ແຕ່ວ່າຖ້າຜູ້ໃດຍັງບໍ່ທັນ sign in ກໍຕ້ອງ sign in ກ່ອນເນາະ. ດັ່ງນັ້ນໃຫ້ເຮົາກົດໂຕສາມເມັດນີ້ ແລ້ວເລືອກທີ່ Setting ເນາະ Setting ກໍຄືຕັ້ງຄ່າ. ຈາກນັ້ນກະປຶບ ມາດ້ານນີ້ມັນຈະເຫັນມີຄຳວ່າ Advanced ເນາະ Advanced ກໍຄືການຕັ້ງຄ່າຂັ້ນສູງ. ກົດໃສ່ມັນປຶບ ຈະມີຄຳວ່າພາສາຢູ່ນີ້ ກົດໃສ່ເນາະ. ຈາກນັ້ນກະມັນຈະມີຢູ່ນີ້ ພາສາໂຕທຳອິດເລີຍເນາະ ພາສາ ເຊິ່ງພາສາທີ່ເພີ່ມຢູ່ໃນນີ້ກໍຈະມີພາສາອັງກິດເນາະ ເປັນພາສາອັງກິດຂອງ USA United States ເນາະ ແລ້ວກໍມີພາສາໄທ ແລ້ວກໍມີພາສາລາວເນາະ. ແຕ່ວ່າພາສາໃນ Google ເນາະ ເຮົາຍັງບໍ່ສາມາດທີ່ຈະປ່ຽນໃຫ້ແບບໃນລະບົບມັນຈະເປັນພາສາລາວ ຍັງເຮັດບໍ່ໄດ້ເນາະ ກໍຄືເຮົາບໍ່ສາມາດຈະຕິກຢູ່ນີ້ໄດ້ເທື່ອ. ແລ້ວບັດນີ້ສົມມຸດເຮົາຢາກປ່ຽນເປັນ ປັດຈຸບັນເປັນພາສາອັງກິດເນາະ ເຮົາຢາກປ່ຽນເປັນພາສາໄທ ກະສາມາດກົດໃສ່ສາມຈ້ຳໝ່ອງພາສາໄທນີ້ປຶບ ແລ້ວມັນຈະມີ Display Google Chrome in this language ເນາະ ປຶບ ຈາກນັ້ນກະຖືວ່າປິດເປີດໃໝ່ ຫຼືວ່າພາສາອັງກິດເຂົາວ່າ relaunch ເນາະ relaunch ປຶບ ມັນກະຈະທຳການປິດເປີດໃໝ່. ປັດຈຸບັນຖືວ່າພາສາໃນ Google Chrome ເນາະ ແລ້ວເຮົາເຂົ້າອິນເຕີເນັດອີ່ຫຍັງຕ່າງໆ ຖືວ່າມັນກະຈະເປັນພາສາໄທໃຫ້ເຮົາເນາະ. ໂອເຄ ກະມີແຕ່ສ່ຳນີ້ງ່າຍໆເນາະ. ຖ້າມີຄຳຖາມອີ່ຫຍັງ ຫຼືວ່າຢາກໃຫ້ແນະນຳກ່ຽວກັບຫຍັງເພີ່ມເຕີມ ກະສາມາດແນະນຳໄດ້. ຂໍຂອບໃຈສຳລັບຄລິບນີ້.